ສະບາຍດີ ພົບກັນປົກກະຕິຕາມເຄີຍ. ມື້ນີ້ເປັນວັນພັກ ຫຼານຊາຍພາມາລ້ຽງຄວາຍຢູ່ຫຼັງບ້ານ ສວນໜອງປາ ມີຕົ້ນກ້ວຍ ຕົ້ນອ້ອຍ ມີທົ່ງນາ ຄວາຍຈ່ອຍຫຼາຍ ເອົາມັນມາບຳລຸງຫຍ້າ. ໂອ້ ຄວາຍນີ້ກໍມັກສຸດ ຕົ້ນກ້ວຍຕົ້ນອ້ອຍ ຕັດໃຫ້ເທົ່າໃດກໍບໍ່ພໍ. ແຕ່ລະອາທິດແມ່ນມາລ້ຽງຄວາຍປົກກະຕິ. ຕົ້ນກ້ວຍນີ້ເວລາເຮົາມາຕັດມັນແລ້ວ ມັນກໍປົ່ງຄືນມາໃໝ່. ຈັ່ງຊັ້ນແລ້ວເຮົາໄດ້ຕັດທຸກອາທິດມາໃຫ້ຄວາຍເຮົາກິນ. ຫຼານຊາຍກໍດຸໝັ່ນ ເອົາຄວາຍມັດໄວ້ບ່ອນເກົ່າ ໃຫ້ພໍ່ຕູ້ເບິ່ງ ແລ້ວກໍໄປຕັດໃບກ້ວຍໃບອ້ອຍມາໃຫ້ມັນກິນ. ກິນອີ່ມແລ້ວກໍຊິໄດ້ເອົາລົງອາບນ້ຳ ແລ້ວກໍເອົາຄວາຍໄປນອນ. ນີ້ຄືກິດຈະກຳວັນພັກຂອງສອງເຖົ້າຫຼານ.